ຜູ້ສາວມາໂທນະ ໂມປຸກແລ້ວ. ເຫັນບໍ່ ໂມປຸກ ແບບນີ້ຊ່າງຊິດຶກໄມ້ຕະພອດຂຶ້ນມາເນາະ. ໂລ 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 ໂລຈ້າ. ບໍ່ໄດ້ແລ້ວ ຍ່າງກັບລູກໂລດ. ໂອ້ ເຮົາບໍ່ຍ່າງນຳໄດ້ເຮົາ ຍ່າງກັບລູກໂລດ ລູກກໍເກັ່ງ. ບໍ່ ເຮົາບໍ່ຍ່າງນຳເດີ. ເອີ ກໍວ່າຍ່າງມາ ເຂົາຊິເມືອສົ່ງ. ຂັບເປັນບໍ່ ຂັບເປັນບໍ່ເຮີ້ຍ? ອໍ ເອີ ເຂົ້າໄປ ເນາະ ແວ່ນແທ້ເຮີ້ຍ. ເຮົາເມືອສົ່ງສຸກນຳ ສຸກຢ້ານເຮົາ. ເຂົ້າໄວບໍ່? ບໍ່ຕາ ວ່າສຸດ ດີເນາະ ບັນຍາກາດ ຜົມເພິງໄປເລີຍເນາະ. ມັນຢູ່ໃນກໍຢາກວ່າ ມັນມີໃຜຝັນດີເຮີ້ຍ ເມື່ອຄືນນີ້? ບໍ່ ບໍ່ໄດ້ຝັນ. ເອົາແຫຼະ ໄປໆ ເດ້ ຝັນ. ໂອ້ຍ ວ່າປ້າຊື້ໃຫ້ເດີເລກ. ເລກຫຍັງ? ເລກຄວາຍ. ເລກຄວາຍບໍ່? ອົດສາເຍືອນກິນລີງກາງກະຕ່າຍ ນັ້ນ ອົດສາພັງເຮັດນຳບັກອ້າຍ ອົດເຮັດເຮືອນນຳບັກອ້າຍ ຊົມຊາມພໍ່ເພິ່ນຜູ້ດີ. ສ່ຳນີ້ກ່ອນ ສົມຄວນແລ້ວ. ນັ້ນ ເນາະ. ຄວນຊວນ ຄວນຊວນ ສົມຄວນ ຕອນນີ້ຫຼານນ້ອງຢາກກິນທານຫຍັງ ມາງາມປານແຕ້ມ. ເອົາເຂົາດິ. ພີ່ນ້ອງເນາະ ກູໄດ້ຍິນແຕ່ສຽງຕອກເທິບ ເທິບ ເທິບຢູ່. ໄດ້ຊິແລ້ວປະແລ້ວບໍ່? ວ່າກຳລັງຍັງຖ້າຢູ່ ຍັງຖ້າຢູ່. ຖ້າຢູ່ຄືເກົ່າ. ເອີ ງານນ້ອຍໆ ແຕ່ປ່ອຍງານຫຼາຍໆ ເຍອະໆ. ອັນນີ້ກໍຊິແອ້ມກັນບໍ່ພໍ່? ເນາະ ຮະ ເອົາເບິ່ງ ປ່ອຍໃຫ້ມັນໂລ່ງເດ້ ປ່ອຍໂລ່ງ. ບ່ອນພໍ່ແມ່ນອນເນາະ. ແມ່ນ. ພາກັນຕິດຕັ້ງ. ແມ່ນ ຕິດຕັ້ງວົງກົບຍາກ. ແຄ່ຕົວໜຶ່ງເດ້. ພໍ່ວຽດ ເອົາແນວຊູກຳລັງມາໃຫ້ເພິ່ນແດ່. ນີ້ນະ ພີ່ ພີ່ ພໍ່ຊ່າງກະ ເອີ ໃຫ້ແມ່ຊ່າງເນາະ ຢູ່ນຳມັນບລັອກນັ້ນພ້ອມເດີ. ມີແບ່ງກັນກິນຜູ້ລະຜາ ແບ່ງກິນຜູ້ລະຜາ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ຕອນນີ້ກະຢືນເທີເລີຢູ່ເຮືອນນ້ອງອຶ່ງ ນ້ອງຕັນ ພີ່ນ້ອງເນາະ. ເພິ່ນກະກຳລັງຕິດປະຕູເຕີມຕາມ ເຕີມຕາມຢູ່. ບໍ່ ນຳບລັອກມັນພ້ອມໄດ້ບໍ່ວຽດ? ນຳບລັອກອັນນ່າ ໂຕແຂນສອກຄ້ຳທາງກາງມັນນະ. ເອົ້າ ມີສອງບໍ່? ຖ້າມີເບິດ ຖ້າມີກໍເອົາມາເບິດ. ມີບໍ່? ແລ້ວກໍມາຊັ່ງນ້ຳ ມາຊັ່ງອັນນັ້ນ ມາໃຫ້ນ້ອງບຸນທະວີແດ່. ເອີ ມາໂລດ ມາປັນກັນກິນເບິດຫັ້ນ. ເອີ ບໍ່ ມານຳກັນ. ເອົາ ສະບາຍດີນ້ອງ. ເອີ ກັບບໍ່ມື້ນີ້? ບໍ່ ຍັງບໍ່ໄດ້ກັບຢູ່. ເອົາ ບັດພໍ່ຊ່າງຊິກັບກ່ອນບໍ່? ທາງກັບບໍ່? ເອົາ ກັບເລີຍ ສົ່ງແມ່ ແມ່ຈະຊິມາ. ໂອ້ ເມືອສົ່ງແມ່. ບໍ່ຕ້າ ໂອ້ຍ ກິນແລ້ວວ່າຊິເມືອນຳບ່າວນິວ ວັນນີ້ເມືອນຳ. ບໍ່ເມືອ. ໃຜບໍ່ເມືອ? ມີຢູ່ ບອກເຂົາກ່ອນ. ເອີ ຖ້າມັນຊິເມືອກະ ຖ້າວ່າພໍ່ຊ່າງລາວຄ້ານເມືອກະເມືອນຳເຮົາກະໄດ້ ເຮົານີ້ເຮົາກະຊິລວກເມືອເລີຍ. ວັນນີ້ລາວຍັງແວ່ວຽກລາວ. ເອີ ເອີ ແວ່ນ້ອງນ້ອຍ. ຈະເມືອຊິແວ່ບ່າວໄລຫຼືບໍ່ ຫຼືວ່າບໍ່ໄດ້ແວ່ ຫຼືວ່າກາຍເມືອເລີຍ? ບໍ່ມີບ່ອນແວ່ບໍ່? ບໍ່ ເຮົາບໍ່ໄດ້ແວ່. ບໍ່ແວ່ ເມືອຮອດເຮືອນເພິ່ນ ເຮືອນຂ້ອຍແລ້ວກໍແລ້ວ. ເພາະວ່າມັນຍາກນຳລົດລາງນີ້ ເມືອຄ່ຳມືດ. ລົດບໍ່ມີຕາ ລົດຈັກ ບໍ່ມີຕາຊ້ຳ. ບັດເຮົາບັດດົນມັນບໍ່ໄດ້ທ່ຽວ. ເອີຍ ເຮືອນເຈົ້າ ເຮືອນໂຕແຄມທາງຫັ້ນຕິ? ແມ່ນ ທາງເຮົາວ່າແຕ່ຮອດ. ເປັນຫຍັງ? ເຮືອນຢູ່ເຊົາ. ເອີ ແອບ ແອບອີກແລ້ວ ເດໄວ້ຢູ່ເຄນ ໂກກໂລດ. ເອີ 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 ຊອບໄວ້ ຊອບໄວ້. ງົວໜຽວຊ້ຳ. ເອົາເຄື່ອງມາໃສ່ ເຄື່ອງໄມ້ເຄື່ອງມືມາພວກເຮົາ. ເອີ ມັນໃຊ້ລົມນີ້ເຂົ້າເລີຍ. ຂ້ອຍກໍຈະ ໂອ້ຍ ໃສ່ຜ້າມາຍົກບ້ານພວກນີ້ ໃສ່ຜ້າເມືອແລ້ວ. ເມືອແລ້ວ. ເອີ ແອວ ຢາກໄດ້ເມຍ ນີ້ ຕາຍໂລດ. ແອວ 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 ໄດ້ເມຍແລ້ວ ໃຫ້ພໍ່ຊ່າງເດີ ນ້ອງບຸນທະວີແຫຼະ ພໍ່ຊ່າງລາວວ່າ. ໂອ້ ຍາວໄປເລີຍ ຊ່າງລາວຈະມີຫຼາຍຄົນ ເນາະ ຢາກໄດ້ເມຍຫຼາຍຄົນ. ເອົາ ເອົາ ສະບາຍດີ ສະບາຍດີ. ເບິ່ງ ຄູ່ກັນ ເອົາຕົວນີ້ໃຫ້ນ້ອງນັ້ນຊະ ເບິ່ງ ພໍ່ ໃຫ້ເພິ່ນຮ້ອງກ່ອນ ຂອງເຈົ້າຕົວນີ້ ເດີ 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 ຈັ່ງຊັ້ນບໍ່ແລ້ວ ເຈົ້າໄປປັນນ້ອງເພິ່ນອີກກໍໄດ້ ປັນກັນ. ນີ້ເນາະ ໂອ້ຍ ຄົກເນາະ ໃສ່ແນວນີ້ເອົາ. ໂອ້ຍ ບໍ່ມີໄຟ. ເບົາໆ ໂອ້ ຍ ສາວໂທມາແລ້ວ. ຕັ້ງໂມງປຸກອີກໄດ໋. ຕັ້ງໂມງປຸກ. ສຽງຄົນໂທບໍ່ນີ້? ຜູ້ສາວມາໂທນະ. ໂມງປຸກເລີຍ. ໂອ້ ແບບນີ້ຊ່າງຊິດຶກໄມ້ຕະພອດຂຶ້ນມາເນາະ. ໂລ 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 ໂລຈ້າ. ໂອ້ຍ ເຂົາແຊັດມາເຕ້ອັນນີ້. ໂອ້ຍ ອັນນັ້ນພີ່ນ້ອງກໍໂທມາ. ປັນກັນ ໂລ ໂລ ປັນກັນ ກອກກ່ອນ. ໂລ ບາດໜຶ່ງບໍ່ໄດ້ຍິນ ບາດສອງ ບາດສາມກ່ອນເນາະ. ບາດທີສາມ ໂລ ຈະຫາ ເອົາຕົວໃດ? ເອົາແລ້ວ ປັນກັນແລ້ວແຫຼະ. ນີ້ ເສື້ອບ່າວວຽດ ເຫັນບ່າວວຽດ ໄດ້ເບິ່ງຄົນເດ້ ທີມງານນະນ້ອງເອີຍ. ເສື້ອນີ້ບໍ່? ຊື້ນຳກັນຕິ. ແມ່ນໆ ເພິ່ນອຸດໜູນແມ່ຄ້າອອນລາຍ ຂອງຜູ້ໃຫຍ່ເພິ່ນ. ເສື້ອເຮົາມີຄືກັນ. ມີບໍ່? ນີ້ຫາ. ໂອ້ຍ ນອນຫັ້ນແຫຼະ. ເສື້ອເຮົາມີຄືກັນ. ເຈົ້າເລື່ອງແສງບໍ່? ຈັ່ງວ່າເລີຍ ອ້າຍກໍບໍ່ໄດ້ສັ່ງກາງຄືນ ເພິ່ນຊື້ໃຫ້ແລ້ວກໍ ເຮົາສີຂຽວເດ້. ເລື່ອງແສງບໍ່? ເລື່ອງແສງສີຂຽວ. ອັນນີ້ກໍໜ້າຊິເລື່ອງແສງຄືກັນນະ. ເອົາໄຟມາເຍືອງໃສ່ຈັກໜ່ອຍ ເນາະ. ຍ່າງເຂົ້າໄປມືດໆ ແລ້ວກໍເຍືອງໄຟໃສ່ ຖ້າມັນຮຸ່ງກໍຂຽວ. ຮຽບຮ້ອຍແລ້ວຕິ. ບໍ່ໄດ້ພາກັນ ຄືຂອງເຮົາ ດຽວໄປກໍຍັງຂຽວເລີຍ. ບໍ່ໄດ້ພາກັນໄປກ້ານຂຽດບໍ່? ຄືນນີ້ໄປໜ້ອຍໜຶ່ງກໍມາ. ໄປໜ້ອຍດຽວ ໄປໜ້ອຍໜຶ່ງແລ້ວກໍມາ. ໂອ້ຍ ທີ່ບອກພໍ່ນະ ອັນນີ້ກໍໄວ້ໃຫ້ພໍ່ແມ່ນອນນີ້ ໂລ່ງໆ ໃນຍາມມັນ. ເອົາໄປໃຫ້ເຂົາກ່ອນເດີ. ນີ້ແຫຼະພີ່ນ້ອງເນາະ. ອັນນ່າວ່າບ່າວຕ້າ ອັນນັ້ນບ່າວຕ້າ ອັນນີ້ບ່າວວຽດ ເນາະ. ໄປ ໃຊ້ອັນຂອງນ້ອງນັ້ນເດ້ ເອົາເລີຍ. ເອົາແລ້ວ. ເອົາແລ້ວບໍ່? ໂອເຄ ໂອເຄ ເອົາໄປໃຫ້ລາວແດ່. ອັນເຈົ້ານະເປັນບ່າວຕ້າເດີ ອັນນັ້ນເປັນບ່າວວຽດ. ວ່າເປັນໄດ້ເຮີ້ຍ. ສະຫຼັບກັນເອົາ ເຮົາລົງ. ມີການລົງກັນໄລ່ອີກ. ໂທມາອີກແລ້ວ. ໂອ້ ກົກໜາວ. ຜູ້ສາວໂທມາເດີ ສຸກເອີຍ. ເອົາ ສະບາຍດີເດີ ທາງນັ້ນເດີ. ໂທມາ ເຂົາບອກວ່າ ບອກໃຫ້ລາວເຮັດເຮືອນ. ອໍ ຄືຫຼາຍຄົນເຮີ້ຍຜູ້ນີ້. ອໍ ສະບາຍດີ. ເຖິງແລ້ວ ເຂົາຄິດເຖິງແລ້ວນະ. ເອົາເລີຍ ໃຫ້ແຕ່ຜູ້ດຽວບໍ່ຊະ? ນ້ອງຕັນເດ້ຊະ ບໍ່ໃຫ້ບໍ່ຊະ? ໃຫ້ນ້ອງຕັນ ໃຫ້ນ້ອງຕັນ. ໂອ້ຍ ເນາະ ບໍ່ໄດ້ເດ້ແມ່ສຸກເອີຍ. ເອົາ ສະບາຍດີ ສະບາຍດີ. ຄືວ່າແຫຼະ ຕ້ອງນ້ອງສາຍຟ້າພຸ້ນແຫຼະ ໃຫ້ພຸ້ນນະ. ຄູ່ໃຜຄູ່ມັນເນາະ. ສາຍຟ້າເດ້. ເມືອແລ້ວ. ເມືອນຳໃຜ? ເມືອໄອ້ບີເມື່ອວານ. ເມື່ອວານນີ້. ເຖົ້າພໍ່ລາວວ່າ ເຈົ້າຍ່າງລັດທົ່ງເມືອເດີ. ແລ້ວບອກໃຫ້ ແລ້ວໄປຂີ່ລົດ ແລ້ວລົດບໍ່ມີຕາ. ເອົາໃຫ້ເຈົ້າຍ່າງລັດເມືອໄດ້ລະບໍ? ບໍ່ໄດ້ແລ້ວເນາະ. ຍ່າງກັບລູກໂລດ. ໂອ້ ເຮົາບໍ່ຍ່າງນຳໄດ້ເຮົາ. ຍ່າງກັບລູກໂລດ ລູກກໍເກັ່ງ. ບໍ່ ເຮົາບໍ່ຍ່າງນຳເດີ. ກໍວ່າຍ່າງມາ ເຂົາຊິເມືອສົ່ງ. ຂັບເປັນບໍ່? ຂັບເປັນບໍ່ເຮີ້ຍ? ອໍ ເດີ ບືດເຂົ້າໄປ. ເນາະ ແວ່ນແທ້ເຮີ້ຍ. ເຮົາເມືອສົ່ງສຸກນຳ ສຸກຢ້ານເຮົາ. ຂັບໄວບໍ່? ໄວ ໄວນະ ຊ້າໆໜຶ່ງ. 80. ຖ້າວ່າຄາດຍ່າງກໍເມືອນຳເຮົາກໍໄດ້. ເລັກນ້ອຍ ເລັກນ້ອຍກໍເມືອດອກ. ບໍ່ຖ້າລາວບໍ່ໄດ້ແວ່ໃສ່ ຄືບໍ່ນິ້ວ ນິ້ວແວ່. ອໍ ບໍ່ ເບິດບ່ອນແວ່ແລ້ວບາດນີ້. ບໍ່ໄດ້ແວ່ບໍ່? ບໍ່ ບໍ່ແວ່ແລ້ວ ແວ່ແລ້ວ ມີແຕ່ຊິເມືອເລີຍບາດນີ້. ນອນເຮົາກັບຊ່າງເຮົາ. ເມືອນຳບໍ່? ຮະ ເມືອບໍ່? ນອນໄດ້ກໍພໍ ເຮົາຈະໄປນອນກັບລູກຊາຍເຈົ້າ. ເຈົ້າເຫັນທີ່ແພງເຮົາ ແພງເຮົາເສື້ອຜ້ານະ. ອ້າວ ອ້າວ ລູກໃຜລູກມັນ ຢ່າ ຜູ້ຊ່າງ ຄວາມລັບຊ່າງເຂົາເກັບວຽກ ເຮົາເບິ່ງກັບຜູ້ຊ່າງເຮົາຄົນດຽວ. ເຫັນໜ້າ ແບ່ງລູກກັນເລີຍ. ເບິ່ງແຫຼະ. ຢາກວ່າເບິ່ງພໍ່ເຮົາ. ແບ່ງກັນແລ້ວ. ແບ່ງກັນຕິ. ແບ່ງກັນເລີຍ ແບ່ງ. ມາໄດ້ຈັກມື້ແລ້ວເຈົ້າ? ມາສອງສາມມື້. ໂອ້ຍ ຈະຫົກມື້ ອີກສອງສາມມື້. ມາພີ້ສອງສາມມື້. ສາມມື້ ສີ່ໄດ໋. ແລ້ວລາວກໍມາຊາກແບັດໃຫ້ພໍ່ຊ່າງເດ້. ເນາະ. ມັນຮ້ອນໄດ໋ນ້ອງ ມື້ນີ້ ມື້ແລງໄປກ້ານຂຽດເດີ. ໄປບໍ່? ຄືນນີ້ໄປໄດ້ນ້ອຍໜຶ່ງ. ໂອ້ຍ ເນາະ ແລ້ວຊະ ໄປມື້ໃດ ບໍ່ໄດ້ກິນຊ້ຳ ເນາະ ບຸນປາກບໍ່ຮອດເນາະ. ໂອ້ຍ ຢ່າ ເຫັນນ້ອງນຸ່ງໄດ້ກິນກໍຢ່າ. ເຕັມບ້າ. ຫຼາຍຄົນເນາະ. ບໍ່ໄດ້ຈັກໂຕຄືນ. ໄດ້ເດ້. ຫຼາຍຄົນ ຫຼາຍຄົນ ປີ້ງຜູ້ສອງຜູ້ສາມໂຕ ຫອຍເບິດລະ. ປະຕາພາຊິງແລ້ວບາດນີ້. ເພາະວ່າໄປສຸກໜ້າຂ້າງຫຼັງປະຕາ ວ່າສຸດ ນີ້ເນາະ ບັນຍາກາດ ຜົມເພິງໄປເລີຍເນາະ. ມາຢູ່ໃນກໍຢາກວ່າ ມັນມີໃຜຝັນດີຫຍັງເຮີ້ຍເມື່ອຄືນນີ້? ບໍ່ ບໍ່ໄດ້ຝັນ. ເອົາແຫຼະ ໄປໆ ເດ້ ຝັນ. ໂອ້ຍ ວ່າປ້າຊື້ໃຫ້ເດີເລກ. ເລກ ເລກຫຍັງ? ເລກຄວາຍ. ເລກຄວາຍບໍ່ມື້ນີ້? ດ່າກັນຕິ. ເລກຄວາຍເດ້. ຄວາຍ ຄວາຍ. ຝັນບໍ່? ຝັນ ຝັນ ຝັນ. ຝັນແນວໃດ? ເອົ້າ ພີ່ນ້ອງເອີຍ ນ້ອງເພິ່ນບອກວ່າໃຫ້ຊື້ເດີ ຊັ້ນເດີ. ແມ່ສຸກເດ້ ຈະຊື້ຫຍັງຊັ້ນ? ຊື້ນ້ອງເພິ່ນແລ້ວ. ວ່າຊິເວົ້າຫຍອກກັນກັບມື້ນີ້ມື້ເລກອອກດອກ ພີ່ນ້ອງເອີຍເນາະ. ໃຊ່ບໍ່ຕາ? ພາກັນມາຂຸດຂຽດບໍ່? ໃຊ່ບໍ່ຕາ? ບໍ່ສຸກ ໃຊ່ບໍ່ຕາ? ບໍ່ຕາເດ້ ໄດ້ແມ່ນບໍ່ຕາໄດ້ ບໍ່ວຽດ. ໃຊ່ບໍ່ວຽດ? ປູນ ບໍ່ຕາຢູ່ພຸ້ນ ບ່າວວຽດ ບໍ່ວຽດນີ້ ນີ້ ບໍ່ຕາຢູ່ພຸ້ນ. ໃກ້ແລ້ວ ຈຸເພິ່ນໃກ້ຊິໄດ້ຂຶ້ນເຮືອນໃໝ່ແລ້ວເນາະ. ເຮີ້ຍ ເຈົ້າລະ ຫາມື້ແລ້ວບໍ່ຂຶ້ນເຮືອນໃໝ່ນີ້? ມື້ອື່ນມື້ຮືນີ້ແຫຼະ ວ່າຊັ້ນ. ແລ້ວແລ້ວກໍຂຶ້ນ. ແລ້ວແລ້ວກໍຂຶ້ນ. ຕາຍເຮີ້ຍ ໄດ້ຫຍັງເຮີ້ຍຊິສູ່ໝູ່ກິນນີ້? ເດ້ ໝູ່ບໍ່ຕາ. ບໍ່ເນາະ ແຕ່ມີແນວແຊບໆກໍເອີ້ນໄດ້ເດີ. ໝູ່ນັ້ນເນາະ. ມີແນວແຊບໆກໍເອີ້ນແດ່. ແລັດໄປແລ້ວພຸ້ນ. ບໍ່ບອກກໍຢ້ຳສຸກນະ. ບັດທາງເຮືອນຊຸມເຈົ້າ ອັນ ໄດ້ຫຍັງແດ່ແລ້ວຊັ້ນ? ເອົາອີກກໍໄດ້ ດຽວວ່າດຽວ. ເອົາ ໄດ້ແຕ່ໄມ້. ເຈົ້າກໍຈະສະໝັກເອົາ. ກິນເຂົ້າມື້ເຊົ້າກໍຈະສະໝັກ. ກະຄືໄປ ບໍ່ຢາກກິນ ມາເລີຍ ກະຈະເອົາໄມ້ຕີ ມອໄຊໄປເລີຍ ໄປຮອດແລ້ວປູ. ຄັກນະເນາະ ຖືກ ຄັນໄປເວົ້າກັບແມ່ສຸກແມ່ນຫົວເລີຫົວລາຍເນາະ. ເວົ້າຖືກຄໍກັນຂະໜາດນັ້ນຢູ່. ຄືວ່າແຫຼະພີ່ນ້ອງເອີຍເນາະ ນ້ອງສາຍຟ້າ ນ້ອງບຸນທະວີ ເພິ່ນກະພໍ່ແມ່ໄປຫາເງິນຫາຄຳຢູ່ໄທພຸ້ນ ປະຈຸເພິ່ນໄວ້ສອງຄົນຢູ່ເຮືອນ ອາໄສພໍ່ຊ່າງກັບນີ້ແຫຼະ ບາດນີ້ລຶ້ງເຄີຍເປັນພໍ່ຮັກແມ່ຮັກ. ລາວກະບໍ່ມີລູກແດ່ເນາະ. ຮັກແພງຄືລູກຄືເຕົ້າຫັ້ນແຫຼະ ວ່າຄົນເຮົາພໍຢູ່ນຳກັນດົນໆ ແລ້ວກໍມັນເກີດຄວາມຜູກພັນໄດ໋. ມີທຸກ ມັນເອົາຂ້ອຍແລ້ວໄປບຸນໝູ່ຂ້ອຍແລ້ວ ມາຄຽງມາ ໄປບຸນນຳ. ເຮັດໄດ້ຂ້ອຍວ່າ ພາໄປບໍ່ໄປເລີຍ? ຫື? ພາເພິ່ນໄປຢູ່ບໍ່ວະ? ບໍ່ມີເງິນເນາະ ກໍວ່າຊິແບບທ່າທາງແຫຼະມາ. ມື້ນັ້ນກໍໂທຫຼິ້ນ ເພິ່ນນະບໍ່ມີວຽກກໍໂທຫຼິ້ນ ເພິ່ນຢູ່ເຮືອນຜູ້ດຽວນະ. ໂທເລື້ອຍ ເຮັດເລື້ອຍ. ໂອ້ຍ ນ້ອງອຶ່ງນ້ອງຕັນຍັງບໍ່ມີໂທລະສັບໄປຊື່ນີ້. ຖ້າມີກໍມຶງເອີຍເນາະ. ໂອ້ຍ ຢ້ານຊິອັດຄລິບຮ້ອງເພງລົງຢູທູບຢູ່. ມື້ນັ້ນຮ້ອງຍັງບໍ່ສຸດຊ້ຳມື້ນະ. ໂອ້ຍເນາະ FC ເພິ່ນວ່າ ເພງນີ້ບໍ່ມີລິຂະສິດເດ້ວ່າຊັ້ນ. ມັນບໍ່ໄດ້ມີລິຂະສິດເພິ່ນວ່າເນາະ. ເອົ້າ ແຕ່ບໍ່ມີລິຂະສິດກໍເທື່ອໜ້າກໍຮ້ອງໃຫ້ມັນຈົບແລ້ວເຮີ້ຍ. ມື້ນີ້ບໍ່ຮ້ອງອີກບໍ່ມື້ນີ້? ຮະ ເຈົ້າໄດ້ເພງຫຍັງເຈົ້າ? ຮ້ອງບໍ່ເປັນແລ້ວ. ໂອ້ຍ ຕົວະບ່າວໄປຈັກ. ອ້າວ ບໍ່ໄດ້ຕົວະ ບໍ່ເຊື່ອລອງໃຫ້ເບິ່ງກໍໄດ້. ເອົາລອງເບິ່ງ. ບໍ່ ຮ້ອງບໍ່ຖືກ. ບໍ່ຖືກກໍລອງເບິ່ງ. ຢ້ານໝູ່ຫົວຂວັນ. ຢ້ານໝູ່ຫົວຂວັນ. ໃຜຊິຫົວ? ລອງເອົາແລ້ວ. ເອີ້ນວ່າເຮົາລອງໃຈເບົາ ມີວານນີ້ເດ້ ບໍ່ຖືກບໍ່ທຳສັງ. ເນາະ ສຽງດີຢູ່. ໂອ້ຍ ເອົາຄັກແນ່ ບໍ່ທຳມະດາເດ້ ເພິ່ນເອົາຮ້ອງມ່ວນຢູ່ເດ້ FC ຍ້ອງຫຼາຍຢູ່ເດ້. ແຕ່ວ່ານ້ອງເພິ່ນຍັງຢາກຕື່ນເຕັ້ນຢູ່. ສະໄໝນ້ອງເພິ່ນຮ້ອງຜູ້ດຽວແບບທຳມະຊາດເພິ່ນນີ້ ຫ້ວຍ ວ່າແຕ່ວ່າສຽງຮ້ອງສຽງດີເລີຍ. ເອົາເບິ່ງບໍ່ເຮີຍ ຈັກບາດມື້ນີ້ ລອງບໍ່ ລອງບໍ່? ເອົາ ອາຍ ເຮົາກໍໄປ ເຮົາກໍເອົາຂຶ້ນເວທີເດ້ຊະ ຂຶ້ນເວທີຄົນແຮງຫຼາຍເດ້. ມື້ນີ້ນະ ຍັງຮ້ອງໃຫ້ເບົາອັນນັ້ນຟັງແລ້ວ. ໂອ້ ລຳອຽງແລ້ວແຖວນີ້ເນາະ. ເບົາ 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 ເບົາວີ ເບົາວີກັບເບົາແກ້ວ. ເຫັນແມ່ອື່ນ. ມັນຈະຮ້ອງບໍ່ເປັນ. ຊ້ອມເລີຍເດີ ຊ້ອມໄວ້ເດີ. ດຽວຊ້ອມໄວ້ ດຽວມັນກໍເປັນເອງມັນ. ໄປ ດຽວອ້າຍໄປເບິ່ງທາງເຂົາພໍ່ຊ່າງເພິ່ນຕິດປະຕູກ່ອນ. ນີ້ກໍມາຂຸດຂຽດນຳພໍ່. ໂອ້ຍ ເນາະ ຢືນຕະງອກຢູ່. ໃສ່ຕິດບາດປະຕູພີ່ນ້ອງເອີຍ. ປົບກັນແລ້ວທາງນັ້ນກໍໄດ້. ໄປ ຈະນອນຢູ່ຕາລ່າງນີ້. ຮະ? ໂອ້ ແບບແຜນເພິ່ນນະ ຊິເຮັດຫົວບັນໄດໃຫຍ່ບໍ່ ພໍ່ຊ່າງນີ້? ໂອ້ ເຮັດຫົວບັນໄດໃຫຍ່ຂຶ້ນນີ້ ກຳລັງກໍ່ນີ້ພີ່ນ້ອງເນາະ. ເຮັດຫົວບັນໄດໃຫຍ່ ແລ້ວກໍເຮັດລະບຽງ. ຮະ? ປາກແລ້ວ. ຢູ່ໄປຢູ່ມາ ດຽວກໍກ້ຽງເອງມັນ. ມັນຍັງເປັນເກັດຢູ່ ຄົນຍັງບໍ່ໄດ້ຢູ່. ຮະ? ໂດຍ ເອົາ ສະບາຍດີ. ຍັງເວົ້າຢູ່ມື້ເຊົ້າ ໂອ້ຍ ຂ້ອຍຕົກໃຈເບິດເນາະ ນອນຄລຸ້ຍຢູ່ຊີ້ດອກ. ມັນເປັນລົມຊັກເນາະ. ໂອ້ ຂຶ້ນມາລະເນາະ ເນາະ ໝຸນຂຶ້ນມາ ຕົກໄຫນເລີຍ ຕົກຕຽງມາຜູ້ໜຶ່ງເລີຍ. ເຫັນບໍ່ເຊົ້ານີ້ ເປັນລູກຊ່າງແລ້ວບາດນີ້. ເປັນລູກພໍ່ຊ່າງແລ້ວດຽວນີ້. ໄດ້ ເອົາ ໂທລະສັບໄປ ອັນສີຂຽວນີ້ນະ ເອັກ ນະ ໂຕນັ້ນ ຄຸນພໍ່ນີ້. ໂອ້ ຫາແມ່ເຈົ້າແລ້ວ ງົວດຽວລະຫາພໍ່ດຽວກັນ. ໂທມາມັນກໍເຂົ້າແລ້ວ ໂທລະສັບແມ່ເຈົ້າ ມັນເຂົ້າມານີ້. ເອົາລະບໍ່ເປີດນີ້. ບໍ່ຢາກມີສັນຍານບໍ່ຢູ່ນີ້? ແມ່ນ ບໍ່ມີ ກຳນົດພຸ້ນໄດ້. ແມ່ສຸກເອົາຫຍັງຫັກມາບໍ່ໃຫ້ຫັກເລີຍ ເລີຍມາເລີຍ. ແມ່ສຸກນະລູກແມ່ນ້ອງສາຍຟ້າ. ໂອ້ ຜູ້ນີ້ນະພໍ່ຂອງນ້ອງບຸນທະວີ ປັນກັນນະ ປັນກັນ ນີ້ແຫຼະ. ເອົ້າ ເພິ່ນເປີດເນັດເດ້ ປັນກັນທົ່ວຄົນ. ເປີດເນັດແມ່ ແມ່ສຸກ ວ່າໂທມາ. ເອົ້າ ຜູ້ບ່າວໂທມາວ່າຊັ້ນ. ຂໍ້ເສຍກໍບໍ່ມີໄຟຟ້າ ຍາກ ຕ້ອງໃຊ້ນັ້ນແຫຼະ ຍາກເດ້ ຊັ້ນຕິດບ້ານ ກົບ ຢູ່ກໍບໍ່ເປັນ ບໍ່ຈັກແນວເຮັດ ບັດເວລາຊິໄປກົບໄປຫັ້ນ ພໍ່ເພິ່ນກໍບໍ່ຢູ່ຫັ້ນນະ. ເຮົາກໍມາບັດຫຼາຍຄົນແດ່ ວຽກມັນກໍຊ້າ ບໍ່ມີໃຜ ກໍເລີຍວ່າຕັດສິນໃຈຄ່ອຍເຮັດໄປຕົວນີ້ແຫຼະ. ເຮົາກໍຊິແລ້ວກໍຄ່ອຍໄປ. ມີທາງດຽວພີ່ນ້ອງເອີຍເນາະ ຈາກທີ່ແບບເຄີຍເຫັນເພິ່ນໄປເຮັດບ່ອນທີ່ບໍ່ມີໄຟຟ້ານະ ແຕ່ຕ້ອງໃຈເຢັນນະ. ແມ່ນ. ເພິ່ນແທກຫຍັງແລ້ວເພິ່ນກໍນິ່ງອັນໄມ້ບັນທັດ ແລະໜີບຕັບ ແລ້ວກໍນີ້ແຫຼະ ເພິ່ນຄ່ອຍເອົານີ້ແຫຼະ ກອດ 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 ທຸຍໄປ. ເອົາ ບໍ່ມີກົບເລີຍເນາະ. ແມ່ນ ບໍ່ມີກົບ ແລ້ວກໍຄາວຕະກີ້ບັດມີກົບຊຸກເອົາເດ້. ຄູ່ມື້ນີ້ມັນບໍ່ມີບັດນີ້ ມີກໍຖິ້ມເບິດແລ້ວ ເຮົາບໍ່ໄດ້ໃຊ້ດົນ 10 ປາຍປີ. ມີກໍຄົນຄູ່ມື້ນີ້ມັນບໍ່ອົດ ມັນບໍ່ອົດຫຍັງ ສົມມຸດວ່າເຈີໜ້ານາໆທີ່ ສົມມຸດວ່າປານນີ້ ແມ່ນ ເພື່ອຈະທຸຍເບິດເນາະ. ແມ່ນ ນີ້ຜ້ານຳບຶ້ມໆໂລດ. ຄົນຄາວກີ້ເພິ່ນອົດໄດ້ໃຈນະ. ແມ່ນ ອົດໄປເລີຍເນາະ. ອົດຍ້ອນຫຍັງ? ຍ້ອນຄຶດເກີດມາໃຫຍ່ມາກໍເຫັນແບບນັ້ນໂລດ. ບາດນີ້ລະມັນເຫັນສິ່ງທີ່ມັນງ່າຍກວ່າຊີ້ນະ ແລະຄຶດໃສ່ແຕ່ໂຕມັນງ່າຍ ແຕ່ເດ້ວ່າຊັ້ນ. ຄາວດຽວເນາະ. ງ່າຍກໍໄວ ກໍແນວໜຶ່ງ. ແລ້ວກໍບັດນີ້ຖ້າມີໄຟຟ້າປຶບນີ້ ເຮັດມັນກໍລະອຽດລະອໍງາມ ບັດນີ້ມັນຕັດສະດວກສະບາຍເດ້. ອັນນີ້ ຫ້ວຍ ໄດ້ຊ່ຳນີ້ກໍຖືວ່າສຸດຍອດເດ້ພີ່ນ້ອງເນາະ. ໂອ້ ເພື່ອຊິຖາກໄດ້ໃບໜຶ່ງ ເບິ່ງກົວ ໄມ້ກໍໄມ້ແຂງເນາະ. ໄມ້ແດງ ຜ້າເຂົ້າບໍ່ໄດ້ ຈະບໍ່ເຂົ້າແລ້ວ. ເອີຍ ບໍ່ໄດ້ ໂອ້ ຈັກດວງເຈົ້າວ່າເນາະ. ສາມດວງ. ເອີ ຖືກໄມ້ສົນ ຖືກໄມ້ສົນແຮງຍາກແລ້ວເນາະ. ໂອ້ ດຽວ ພໍແລ້ວ ພໍແລ້ວ ຈັດຄວາມຮຽບຮ້ອຍ. ມັນຕົງໃນ ຍັງຫຼວງເກາະ ຫຼວງແກະມັນ. ເອີ ໃຊ່ບາດນີ້ ໂອ້ ແນວໄມ້ແປ້ນມັນກໍເນາະ ເພາະ ເອີ ຂອງທຳມະຊາດມັນນີ້ແຫຼະ ມັນບໍ່ຄືແບບລະອຽດ. ແປ້ນບໍ່ໄດ້ສະເໝີ. ໂອ້ຍ ແນວໄມ້ເຮົາບໍ່ໄດ້ກົບ ເຮັດຍາກ. ອົດສາເຍືອນກິນຄາຕາງຂີງ ອົດສາເຍືອນກິນລີງຕາງກະຕ່າຍ ນັ້ນ ອົດສາພັງເຮັດນຳບັກອ້າຍ ອົດເຮັດເຮືອນນຳບັກອ້າຍ ຊົມຊາມພໍ່ເພິ່ນຜູ້ດີ. ສ່ຳນີ້ກ່ອນ ສົມຄວນແລ້ວ. ນັ້ນ ເນາະ. ຄວນຊວນ ຄວນຊວນ ສົມກໍຕອນນີ້ຫຼານນ້ອງຢາກກິນຈານຫຍັງ ມາງາມປານແຕ້ມ. ເອົາເຂົານີ້ປະ ໂອ້ຍ ເອີ ເຫັນຜູ້ຊ່າງ ຂ້ອຍໄປລຳອ້ອຍລຳອ້ອຍວ່າ ແມ່ໝໍລຳຕົວນັ້ນນີ້ ໄດ້ຍິນ ປາດໂທ້ ຈົນໄດ້ໄກ່ພຸ້ນແຫຼະ. ຂ້ອຍວ່າ ໂອ້ຍ ບໍ່ຂ້າດອກ ລ້ຽງໄວ້ເດີ ແມ່ຕູ້ ຜູ້ເຮືອນນ້ອງໆ ນີ້ ໄວ້ໃຫ້ມັນໃຫຍ່ກ່ອນ. ເພິ່ນເຫັນລຳມ່ວນ ຫົວລຳມ່ວນລຳໃສ່ກັນແລ້ວ. ເອີ ໂອ້ ລາວ ໃສ່ແລ້ວ ອ່ອຍແລ້ວ ລາວກໍໝໍພະຍາກັນ ພະຍາກໍພະຍາເຈີກັນ ເສຍຂ້ອຍໜ້ອຍໜຶ່ງ. ໂອ້ຍ ໂອ້ ອັນໜ້າລາວ ອັນໄປທາງນ້ອງ ມັນໝໍລຳມາແລ້ວ. ເອີ ແມ່ໝໍລຳ ໂອ້ ບໍ່ເວົ້າແລ້ວ ລຳຄູ່ໝໍລຳກ່ອນ. ໄຫວລາວຢູ່ບໍ່ລະ? ໄຫວ ບໍ່ທັນເວົ້າທຽບນະ ຂ້ອຍລຳໄປໂລດ. ໄຫວ ຂ້ອຍວ່າ ລຳຂໍໄປຂໍມາ ມັນຖືກຈັງຫວະໃດ ເວົ້າຖືກຂໍ້ ຂໍກິນບໍ່ກີ້ທີ ຂ້ອຍວ່າ. ດຶກໄປດຶກມາ ບັດເຈີ ຢູ່ວ່າ ໂອ້ຍ ບໍ່ມີໄກ່ຕົ້ມແລ້ວ. ເວົ້າເລື່ອງລູກເລື່ອງເຕົ້າ ເລື່ອງທຸກເລື່ອງຍາກນີ້ແຫຼະ ລຳໄປລຳມາ ໂອ້ຍ ໄກ່ເຮືອນຂ້ອຍກໍມີ ເອົາບໍ່ຊິຕົ້ມ. ມັນດຶກແລ້ວ ມື້ເຊົ້າມາເຫັນອຸ້ມມາໃຫ້. ໂອ້ຍ ເນາະ ໄດ້ກິນໄກ່ຍ້ອນແລ້ວ. ນະ ພີ່ນ້ອງເອີຍ ຊ່ຳນີ້ແລ້ວ. ເດ້ ຕອກສະໄໝເດ້ ຄືມັນຫ່າງເອງ. ຊ່ຳນີ້ແຫຼະ ມັນໄມ້ເຮົາແລ້ວ ມັນກໍຫ່ຽວ ແລ້ວກໍກັບມັນ. ເຈົ້າ ອັນນັ້ນຕອກສະໄໝເດ້ ໄມ້ແປ້ນເຮົາເດ້ ເຈົ້າເຫັນບໍ່ ບິດໄປບິດມາ ເຈົ້າເຄີຍເຂົ້າຫ້ອງນ້ຳເຂົາບໍ່ ໃສ່ຢວງ ຢວງໃຫຍ່ ໃສ່ລູກກອນ ລູກກອນກໍສະບາຍ ໃສ່ ຢ່າຕັດອັນນີ້ນະ. ກໍຊ່ຳນີ້ແຫຼະ ໂອ້ ກໍໃຊ້ເວລາຫຼາຍເຕີບຢູ່ ມີຄວາມອົດທົນ ຄືວ່າຫັ້ນແຫຼະ ຄືຈະວ່າ ຢ້ານເບິດມື້ຢູ່ນີ້ເນາະ. ເບິດມື້ນະ ຊັ້ນມັນກໍໂອເຄຢູ່. ຄືບ່າວຕ້າເວົ້າແຫຼະພີ່ນ້ອງ ຖ້າວ່າມີອັນໄຟຟ້າບາດນີ້ ໂອ້ຍ ຍິງຕັບກໍນັ້ນແລ່ນໂລດ ຕາດໂລດ ຫຼືວ່າກົບ. ນີ້ແຫຼະ ສາທຸແລ້ວ ຂ້ອຍກໍດີ ແຕ່ວ່າເຮັດເຮືອນຕາມສ້າງເອງກໍໄຟມັນກົບ ແລ້ວກໍເຈົ້າກໍຊິຢາກສະອອນນີ້ໄດ໋. ເອີ ບາງມື້ເຈົ້າໄປກໍຊິໄດ້ນຳສຽບນຳຢູ່ດອກ. ເພາະວ່າຂ້ອຍຊ່ອຍໄມ້ຊ່ອຍຕອກເອງ. ນີ້ມັນໃສ່ໄປນະ ຫຍັງເນາະ. ເອີ ບໍ່ດອກນະ ຄົນທຳມະຊາດນະເພິ່ນນະ. ຖ້າເພິ່ນແລ້ວແລ້ວ ເຈົ້າບໍ່ໄດ້ກິນເຂົ້າແລງນຳເດີ. ເຂົ້າໄດ້ເທົ່າໃດ ມີແຕ່ເຈົ້າແຫຼະມາເຂົ້າສູ່ລາວ. ເອີ ມີຫຍັງກໍ ໂອ້ ເຈົ້າໃຫ້ກິນໂລດ ລ້ຽງໂລດ. ເອີ ກິນເປັນ. ຮະ ວ່າໂທມາ. ໂອ້ຍເນາະ. ວ່າສາວ ຖືຜ້າຊັບ. ໂອ້ ກິນລະມີ. ເພິ່ນບໍ່ຮ້າຍດອກ ເພິ່ນຈັກກັນແລ້ວພີ່ນ້ອງເນາະ ບໍ່ໄດ້ຊາກັນແລ້ວ. ໄປຊະ ຢ້ານພໍ່ຊະ ຢ້ານແມ່ຊ່າງ ແລ້ວກໍເຝົ້າເມືອເຝົ້າຫຍັງແດ່ ແລ້ວກໍກັບບ່າວຕ້າກໍຊິເຝົ້າເມືອອັນ ເຝົ້າ ລົງບຸນນຳເມຍແດ່ພີ່ນ້ອງເນາະ. ມີບຸນໄດ້ມື້ນີ້. ເອົາ ອັນໝູ່ຈັກໃຜໂທມາ ຈັກວ່າພາສາຫຍັງບໍ່ເຂົ້າໃຈ. ເອີ ພາສາບ້ານເພິ່ນແຫຼະເນາະ. ກ່ຽວພາສາຂະເໝນ. ເອີ ມື້ນີ້ມີບຸນໄດ໋ມື້ນີ້. ນີ້ກໍມີບຸນຢູ່ເດີ. ເອີ ມີບຸນກອງເຂົ້າໃນບ້ານນ້ອງນ້ອຍນະ ບ້ານນາແພກນະ. ນາແພກກໍມີ. ເອີ ແມ່ນພາກັນຍ່າງລັດທົ່ງແລ້ວແລງນີ້. ໂອ້ຍ ເອີ ກັບເຂົາ ຢ່າປາກ ຢ່າປາກ. ເອີ ໄດ້ ໂອ້ຍ ການຂຽດເລາະເລີຍແຫຼະ. ໄປການຂຽດເດີ. ເອີ ຢູ່ບໍ່ ສານນ້ຳມັນລົດ ຢູ່ບໍ່? ໂອ້ຍ ມີຮອດ 60. ເອີ ໃນຊາດເອົາປຸ້ງໜ້ອຍໜຶ່ງ. ຊິໄປການຂຽດໄດ໋. ເອີ ໄປການຂຽດ. ໄປການຂຽດ ແຕ່ວ່າທ້າຍເອົາກະເປົາເປ້ນຳພ້ອມເດີເນາະ ພໍອັນໄດ້ ໂອ້ ຊັນຄັກເລີຍນີ້ ຫງາຍລົງນີ້ນະ ໂອ້ຍ. ປາກນັ້ນປາກຂຽດ. ນີ້ນະເນາະ ຕາ ຢ້ານຂຽດເນາະ ບໍ່ຕາເນາະ. ໂອ້ຍ ການນີ້ກໍເຫັນເລີຍແຫຼະເຮີ້ຍ. ໄປຊະພີ່ນ້ອງເນາະ ຊິໄດ້ຈົບຄລິບກ່ອນ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເອົາ ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.